ກາບສະບາຍດີພີ່ນ້ອງເໝິດຄູ່ສູ່ຄົນເນາະ, ມື້ນີ້ກໍມາພົບກັບອາຕຽນໄລຟ໌ສະໄຕລ໌ເນາະ. ສຳລັບຄລິບນີ້ເນາະ ເປັນຄລິບທີ່ອາຕຽນໄດ້ຖ່າຍໄວ້ເມື່ອ 10 ປີກ່ອນເນາະ ແລະກໍບໍ່ໄດ້ອັບໂຫຼດລົງຊ່ອງຢູທູບ ເນື່ອງຈາກວ່າເມື່ອກ່ອນບໍ່ມີຊ່ອງຢູທູບເນາະ ກໍເລີຍເກັບໄວ້ໃນຄອມພິວເຕີເນາະ. ແລະຫຼັງມາຮອດຈຸດນີ້ເນາະ ອາຕຽນກະຊິມາເລົ່າໃຫ້ຟັງເນາະ ໃນເຫດການທີ່ມັນເກີດຂຶ້ນເນາະ. ໃນຕອນນັ້ນກໍຄືວ່າມີອ້າຍຂອງອາຕຽນແຫຼະ ລາວຕັດສິນໃຈຊິເຂົ້າມາບວດຢູ່ໃນພະພຸດທະສາສະໜາເນາະ, ລາວກໍເລີຍວ່າມາແຕ່ໄທເນາະ ແລ້ວກໍຢາກບວດໃນພະພຸດທະສາສະໜາ ແລະພໍ່ແມ່ກໍເລີຍວ່າໄດ້ທຳພິທີບາສີສູ່ຂວັນໃຫ້ກັບອ້າຍເນາະ. ນີ້ລາວຜູ້ນຸ່ງເສື້ອຂາວນີ້ເນາະ. ຫຼັງຈາກນັ້ນແລ້ວລາວກໍໄດ້ທຳການບາສີສູ່ຂວັນ ແລ້ວກໍມາແຫ່ນາກເນາະ. ອັນນີ້ກໍຄືວ່າແຫ່ນາກແຫ່ຫຍັງ ແລ້ວກໍມາຫຼາຍຄູ່ຫຼາຍຄົນເນາະ ໄປຮ່ວມເນາະ, ໂດຍສະເພາະກໍແມ່ນພີ່ນ້ອງທາງບ້ານນາບົງເຮົາເນາະ ຫຼາຍຄູ່ຫຼາຍຄົນ. ບາງຄົນອາດຈະຕາຍໄປແລ້ວ ບາງຄົນກໍຍັງເນາະ ຢູ່ໃນພາບນີ້ເນາະ. ກໍເລີຍວ່າຄິດຢາກຈະເອົາມາລົງໃຫ້ພີ່ນ້ອງເຮົາເຫັນເນາະ, ໂດຍສະເພາະກໍແມ່ນຄົນຢູ່ໃນຮູບພາບນີ້ ອາດຈະລູກຫຼານໄດ້ຫຼິ້ນໂລກໂຊຊຽວເນາະ ເຫັນຮູບພໍ່ຮູບແມ່ຂອງຕົວເອງ ແລ້ວກໍ ໂອ້ ຄິດຮອດເນາະ ຈັ່ງຊີ້ເນາະ. ກະຫຼາຍຄູ່ຫຼາຍຄົນກະ ໂອ້ຍ ມ່ວນຊື່ນຊ່ວງໄລຍະນັ້ນເນາະ, ກໍຖືວ່າຫຼາຍຄູ່ຫຼາຍຄົນ ເພາະວ່າບ້ານເມືອງຍັງບໍ່ທັນໄດ້ຈະເລີນ ຊ່ວງນັ້ນເນາະ ເມື່ອ 10 ປີຄືນຫຼັງ ພີ່ນ້ອງເອີຍ. ອັນນີ້ກະເປັນພາບບັນຍາກາດອັນໜຶ່ງທີ່ວ່າມີຄວາມສາມັກຄີຮັກແພງກັນເນາະ ແລ້ວກະມາແຫ່ຊິບວດບັນພະຊາເປັນສາມະເນນວ່າຊັ້ນຊະເນາະ. ດຽວນີ້ເພິ່ນກໍເປັນພະອາຈານແລ້ວ ດຽວນີ້ປັດຈຸບັນນີ້ກໍເນາະ ເພິ່ນກໍບໍ່ໄດ້ສິກຂາເດ້ ຕັ້ງແຕ່ບວດມາກໍຫຼາຍປີແລ້ວ ເກືອບຊິເຂົ້າ 7-8 ປີ 10 ປີແລ້ວພີ່ນ້ອງເອີຍ. ເພິ່ນກໍບໍ່ໄດ້ສິກເລີຍ ຢູ່ໃນວັດໃນວາ ຢູ່ໃນວັດບ້ານນາບົງເຮົາເອງນັ້ນແຫຼະ ເພິ່ນກໍເປັນເຈົ້າອະທິການວັດປັດຈຸບັນນີ້ເນາະ. ສະນັ້ນແຫຼະ ເຮົາກໍຄິດວ່າ ໂອ້ ພາບນີ້ມັນກໍເປັນພາບທີ່ດີເນາະ ກໍເລີຍວ່າຢາກເອົາມາລົງໃນຊ່ອງອາຕຽນໄລຟ໌ສະໄຕລ໌ເນາະ ໃຫ້ພີ່ນ້ອງເຮົາໄດ້ເຫັນໄດ້ຊົມເນາະ ວ່າພາບບັນຍາກາດໃນອະດີດມັນເປັນແບບນີ້ເນາະ ສິ່ງທີ່ວ່າມັນເກີດຂຶ້ນແບບນີ້ເນາະ. ຜູ້ຄົນບາງຄົນກໍຕາຍໄປ ບາງຄົນກໍບໍ່ທັນໄດ້ຕາຍເນາະ ບາງຄົນກໍໄດ້ໄປ ບາງຄົນກໍໄດ້ເອົາລູກເອົາຜົວໄປໝົດແລ້ວ ບາງຄົນກໍບໍ່ທັນໄດ້ແຕ່ງງານກໍມີເນາະ. ກໍແລ້ວແຕ່ເນາະ ເພາະວ່າໃນອະດີດມັນຈະເປັນແບບນີ້ ກໍຫຼາຍຄູ່ຫຼາຍຄົນອາດຈະມີອະດີດຂອງຕົວເອງເນາະ. ສຳລັບອາຕຽນໄລຟ໌ສະໄຕລ໌ເນາະ ກໍເກັບພາບອະດີດໄວ້ເນາະ ກໍຄືໄປໃສກໍຕ້ອງໄດ້ຖ່າຍພາບໄວ້ເນາະ ເກັບບັນຍາກາດໄວ້ ຊິເປັນພາບເປັນວິດີໂອຫຍັງກໍວ່າກັນໄປພີ່ນ້ອງເອີຍ ເກັບໄວ້. ແລະຫຼັງຈາກມາຮອດຍຸກນີ້ເນາະ ມັນເປັນຍຸກດິຈິຕອນເນາະ ການຫາເງິນອອນລາຍ ການເຮັດວຽກອອນລາຍຫຍັງກໍມັນວ່າກັນໄປ ຊິເປັນທາງເຟສບຸກກໍຫາເງິນໄດ້ປັດຈຸບັນນີ້ເນາະ ຢູທູບ ຕິກຕັອກ ນີ້ ຫຼືວ່າແພລດຟອມຫຍັງຕ່າງໆເນາະ ລ້ວນແຕ່ເປັນບ່ອນຫາເງິນໝົດພີ່ນ້ອງ. ວ່າເຮົານີ້ຊິຫາເງິນແບບໃດເນາະ ຊິເຮັດແບບໃດເພື່ອໃຫ້ຄົນນີ້ຊື່ນຊົມວ່າຊັ້ນຊະເນາະ. ແຕ່ສຳລັບອາຕຽນເອງກະໃຊ້ຊີວິດແບບໄລຟ໌ສະໄຕລ໌ຄືເກົ່າພີ່ນ້ອງເດີ. ອັນນີ້ກໍແມ່ນທາງເພິ່ນກຳລັງຊິບວດວ່າຊັ້ນນະ ບວດເປັນຈົວ ກໍຫຼາຍຄູ່ຫຼາຍຄົນມາຮ່ວມອະນຸໂມທະນານຳເນາະ. ດຽວນີ້ກໍເອີ້ນເພິ່ນວ່າພະອາຈານຕຽງທອງເນາະ ພະອາຈານຕຽງຄຳວ່າຊັ້ນນະ. ເອົາ ຈັ່ງໃດກໍຂໍອະນຸໂມທະນາບຸນນຳເພິ່ນເດີ ເພິ່ນໄດ້ບວດມາຮອດປັດຈຸບັນ ເພິ່ນກໍຍັງບໍ່ໄດ້ສິກເດ້ ເພິ່ນຍັງບໍ່ໄດ້ສິກກາລາເພດ. ພໍ່ເຖົ້າເພິ່ນກໍເຖົ້າແຮງເລີຍ ດຽວນີ້ຍັງເດ້ ເພິ່ນນະຍັງມີຊີວິດຢູ່ ພໍ່ເຖົ້າດອນເນາະ ເພິ່ນກໍຍັງມີຊີວິດ. ເອົາ ສຳລັບຄລິບນີ້ກໍຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ກັບຊ່ອງອາຕຽນໄລຟ໌ສະໄຕລ໌ເດີ. ອັນນີ້ເປັນຄລິບເກົ່າເລົ່າໃໝ່ ເພິ່ນວ່າເດ້ ເອົາມາລົງໃຫ້ພີ່ນ້ອງເບິ່ງວ່າ ພີ່ນ້ອງບ້ານນາບົງເຮົາ ໃຜທີ່ຢູ່ໃນພາບໃນເຫດການນັ້ນກໍເບິ່ງເອົາເດີ ວ່າຫຼໍ່ສ່ຳໃດເນາະ ວ່າເທ່ສ່ຳໃດໃນຕອນນັ້ນເນາະ ເບິ່ງເອົາ. ເອົາ ຝາກໄວ້ພຽງເທົ່ານີ້ແຫຼະ ຂໍຂອບໃຈ ສະບາຍດີ.